ນີ້ນະ ເຂົາກວາດລ້າງແລ້ວ ໃນອາເມລິກາເຂົາກວາດລ້າງແລ້ວ. ເຈົ້າຊິເປັນອອກເປັນນາຍ ເຈົ້າຊິເປັນຫຍັງກະຢ່າ ເຂົາຈັບລຽບດຽວນີ້ນະ. ເຂົາກວາດລ້າງ. ຄົນລາວເຮົາຢືນໃຫ້ມັນແມ່ນບ່ອນເດີພີ່ນ້ອງເດີ. ຂໍກາບຮຽນພີ່ນ້ອງລາວທີ່ເຄົາລົບໃນອາເມລິກາເດີ ນັ່ງໃຫ້ບ່ອນແມ່ນ ຢູ່ໃຫ້ບ່ອນແມ່ນເດີ. ຢ່າໄປຢູ່ແບບບັກເສືອບໍ ບັກຕຸລໍບໍ ຢ່າໄປຢູ່ແບບບັກສະຕິວລິມບໍ ຢ່າໄປຢູ່ເດີ. ພີ່ນ້ອງໃຫ້ຮູ້ຈັກເດີ ເຮັດຈັ່ງເພິ່ນ ຢູ່ຈັ່ງເພິ່ນ ເຂົ້າໃຈຢູ່ບໍ່? ເຮັດຈັ່ງເພິ່ນ ຢູ່ຈັ່ງເພິ່ນ ນີ້ ເຮັດຈັ່ງເພິ່ນ ຢູ່ຈັ່ງເພິ່ນ ເຮັດຈັ່ງໃດ? ມາຢູ່ບ້ານເພິ່ນເມືອງທ່ານ ເຂົາໃຫ້ເຈົ້າມາຢູ່ບ້ານເຂົານະ ມັນບຸນຫົວລົ້ນ ບຸນລົ້ນຫົວແລ້ວ. ເຂົາໃຫ້ເຈົ້າມີການມີງານນັ້ນ ບຸນລົ້ນຫົວແລ້ວ. ຄົນເຂົາຍັງບໍ່ມີການມີງານກໍມີ. ຢ່າລືມກຳພືດໂຕເອງເດີ. ຊິຕາຍມາກໍມີບ່ອນເບິ່ງ ໂຮງໝໍປົວ. ທຸກຍາກມາກໍມີລັດຖະບານເບິ່ງ. ແຕ່ພັດສ້າງຄວາມບໍ່ດີໃຫ້ປະເທດເຂົາ. ບໍ່ຈັກກຳພືດໂຕເອງວ່າມາແຕ່ໃສ ມາແຕ່ປະເທດລາວ. ຫົວດຳເຂົາກໍບໍ່ມັກຢູ່ແລ້ວ ເພາະເຈົ້າຊິໄປສ້າງບັນຫາໃຫ້ເຂົາ. ອາເມລິການີ້ເຂົາບໍ່ໄດ້ເບິ່ງວ່າເຈົ້າລາວ ເຈົ້າແກວ ເຈົ້າຈິກ ເຂົາວ່າຈິງຕອກຢ່າງດຽວໂລດຈົບນະ. ຖ້າເຈົ້າບໍ່ສະແດງສີຖືກຕ້ອງນະ ເຂົາແນມໄປເບິ່ງວ່າແມ່ນຈິງຕອກແລ້ວເຂົາຢຽບກ່ອນໃດ ເຂົາຈັບກ່ອນໃດ. ເຂົາຢຽບເຂົາຈັບກ່ອນໃດ ເຂົາຈັ່ງຖາມວ່າເຈົ້າແມ່ນໃຜໃດ. ຢ່າຂວາງທາງເຂົາເດີ. ນັ້ນລະ ເລື່ອງນີ້ມັນເປັນມາຮອດນີ້ແຫຼະ. ດັ່ງນັ້ນ ພີ່ນ້ອງລາວໃນອາເມລິກາທີ່ເຄົາລົບ ນັ່ງໃຫ້ເປັນ ຢູ່ໃຫ້ເປັນ. ວ່າຈັ່ງໃດຢູ່ໃຫ້ເປັນເນາະ? ຢູ່ໃຫ້ເປັນແປວ່າຫຍັງ? ທ່ານນັ້ນ ຄຳແກ້ວ ຢູ່ໃຫ້ເປັນ ປະຕູວ່າງ ພີ່ນ້ອງທີ່ຜູ້ຟັງທີ່ເຄົາລົບ ຢູ່ໃຫ້ເປັນເຮັດແບບໃດ? ຢູ່ໃຫ້ເປັນ ຢູ່ໃຫ້ເປັນກະເຮັດຫຍັງ? ໄປມາຄ້າຂາຍ ທຳມາຫາກິນແບບຖືກຕ້ອງແມ່ນບໍ່? ຢູ່ໃຫ້ເປັນ ບໍ່ສ້າງຄວາມເດືອດຮ້ອນ ບໍ່ຫາເລື່ອງ ແລະ ບໍ່ໄປຮ່ວມມືກັບຄົນບໍ່ດີນະ. I know ແຕ່ວ່າຄົນສ່ວນໃຫຍ່ເຂົາເຫັນບໍ່? ຫຼາຍຄົນບໍ່ເຫັນເດ້. ເຂົາກໍຈັບເອົາແຕ່ວ່າສັນຕິພາບເທົ່ານັ້ນ. ເຂົາຈັບເອົາແຕ່ສັນຕິພາບເທົ່ານັ້ນເດ້. ເຂົາຟັງແຕ່ສິ່ງທີ່ເຂົາຢາກຟັງມ່ວນຫັ້ນນະ. ສັນຕິພາບ ຍ່າງເພື່ອສັນຕິພາບ ເຂົາຟັງແຕ່ເທົ່ານັ້ນ. ຄູບາຍ່າງເພື່ອສັນຕິພາບ ສາທຸໂລດ ຂົນເງິນຂົນຄຳໄປໃຫ້ ຂົນອາຫານການກິນໄປໃຫ້ ໄປຮັບໄປຕ້ອນ ໄປເປັນຂະບວນ ເຂົາສາທຸເດ້. ເຂົາບໍ່ໄດ້ໃຊ້ຫົວຄິດວ່າມັນມາແຕ່ໃສພວກນີ້ນະ ມັນເກີດມາໄດ້ຈັ່ງໃດ ມັນມີບັນຫາແນວໃດ ເຂົາຕຽມແຕ່ດົນປານໃດ ບໍ່ຈັກເລີຍ. ແບບດຽວເຂົາເຫັນຄູບາຢູ່ເມືອງລາວອອກມາປະທ້ວງນັ້ນແຫຼະ. ຖືທຸງກາເດືອນອອກມາເດ້ ຄູບານັ້ນ ສະໄໝກ່ອນນັ້ນ ເຫັນຄູບາມາລວມກັນ ຍາຜູ້ຍິງກໍສາທຸ ສັນຕິພາບ. ບາດແລ້ວພາກັນຕາຍເບິດປະເທດ ແລ້ວສັນຕິພາບບໍ່? ແລ້ວພາກັນທຸກມາ 50 ປີ ກໍຍ້ອນສາທຸນັ້ນແຫຼະ. ເນາະ ລຸງບອກສັ້ນໆ ຢູ່ເມືອງລາວກໍໃຫ້ຕຽມ ຢູ່ຕ່າງປະເທດກໍໃຫ້ຕຽມເດ້ ຢູ່ໄທກໍໃຫ້ຕຽມ. ພີ່ນ້ອງຄົນໄທເຊັ່ນດຽວກັນເດີ. ຕຽມຫຍັງ? ບໍ່ໄດ້ເຮັດຫຍັງຫຼາຍດອກ ພີ່ນ້ອງຄົນໄທ. ຄັນມີນາກໍໄປຢູ່ນາ ນອນຢູ່ຖຽງນານ້ອຍພຸ້ນ. ເອົາເຂົ້າໄປຕຽມໄວ້ ເອົາອາຫານຕຽມໄວ້ ປຸງວ່າເປັດໄກ່ປູປາຕຽມໄວ້ ເຮັດລາບເຮັດກ້ອຍ ຊອຍໃສ່ໃສ່ເພຍຢູ່ພຸ້ນ ຖຽງນາພຸ້ນ. ຟັງຂ່າວ ຟັງຂ່າວ ຕິດຕາມ. ຄັນຕິດຕາມບໍ່ໄດ້ບ່ອນອື່ນບໍ່ຄັກ ກໍມາຕິດຕາມລຸງສຸນທະລາເດີ. ຢູ່ທົ່ງນາກະຢ່າ ຟັງລຸງສຸນທະລາຊິບອກວ່າມັນເກີດຫຍັງຢູ່ໃສ ຊິໄປທາງໃດ ຊິຢູ່ບ່ອນໃດ ຕຽມພ້ອມ. ພວກອື່ນເຂົາຊິບໍ່ບອກ. ຕ່ລຸງຊິບອກ ຂ່າວຮອດໃສຮອດໃສລຸງຊິບອກ ເພາະລຸງມີສາຍເດ້. ແນວໃດກະຢ່າ ຄັນປູຕິນໄປບໍ່ລອດ ແປວ່າຫຍັງ? ແປວ່າທອງລຸນກໍໄປບໍ່ລອດ. ຕາຕາລານີ້ຈັກແມ່ນຫຍັງ ມີແຕ່ຫົວກັບຫົວເຈົ້ານີ້ ບໍ່ຊີຣຽສຈັກອັນ ຄັນເວົ້າຫັ້ນນະ. ເພິ່ນນີ້ຄືຊິມີອຳນາດເລີຍ ບໍ່ຕື່ນເດ້ນີ້. ຄິດວ່າເປັນນາຍຮ້ອຍນາຍພັນຊິບໍ່ເຈັບບໍ່ປວດບໍ່ນໍຫຼ້າເອີຍ? ເຈົ້າຊິຫົວຂວັນລຸງໄຫຼແມ້. ລຸງເວົ້ານີ້ ລຸງເວົ້າແບບຍໍມືໃສ່ໃດ໋ ທ່ານຕາລາ ທ່ານຕາຕາລາຜູ້ເຄົາລົບເດີ. ຕຽມເຂົ້າຕຽມຂອງ ມີໄຮ່ມີນາ ມີພໍ່ມີແມ່ ກະໄປນອນຢູ່ນຳພໍ່ນຳແມ່ວັນເສົາວັນທິດກໍໄດ້. ຢູ່ຖຽງນານັ້ນແຫຼະ ລ້ຽງໄກ່ໄວ້ຫຼາຍໆ ລ້ຽງປາໄວ້ຫຼາຍໆ ຫາອາຫານການກິນກະກຽມໄວ້ ເຂົ້ານ້ຳຊ້ຳປາ. ຢ່າຊີຣຽສບໍ? ກໍບໍ່ໄດ້ຊີຣຽສ ລຸງກໍບໍ່ໄດ້ຊີຣຽສ ມີແຕ່ບອກໃຫ້ເຈົ້າຕຽມຄືກັນ ໃຫ້ເຈົ້າເຂົ້າໃຈຄືກັນເດ້. ລຸງບໍ່ໄດ້ຊີຣຽສດອກ ເຂົ້າລຸງກໍຊື້ມາໄວ້ຫຼາຍແລ້ວ ຊິໄປຊື້ມາອີກພຸ້ນແຫຼະ ມາໄວ້ຜູ້ທີ່ບໍ່ມີ. ເຂົ້າໜຽວກໍຊື້ເຕັມ 10-20 ເປົາລະ ເຂົ້າຈ້າວກໍຊື້ມາເປົາບັກໃຫຍ່ບັກໃຫຍ່ລະ ໄປຊື້ມາເດ້. ຊິຊື້ມາໄວ້ເຕັມຢູ່ນີ້. ໂຢ ກໍແມ່ນຢູ່ດອກ ສັດໂລກເປັນຕາມກຳ ເຮົາບໍ່ແມ່ນພະເວີຍ ເຈົ້າລະເວົ້າປານຕົວເອງເປັນພະໝໍນີ້ກໍໄດ້. ບໍ່ມີຜູ້ໃດຈະປ່ອຍຕົວເອງເປັນໄປຕາມນັ້ນດອກ. ມີສະຕິ ມີການກະກຽມ ສະຕິສຳປະຊັນຍະນັ້ນແຫຼະສຳຄັນນະ. ບໍ່ແມ່ນແຕ່ວ່າແຕ່ຖ້າແຕ່ກຳມູນາໃດ໋. ບໍ່ທັນອີ່ຫຍັງ ສະຫຼຸບວ່າກຳມູນາແຫຼະ ເຈົ້າລັດໂພດແຫຼະ. ກ່ອນຈະໃຫ້ກຳມູນາພຸ້ນ ອັນນັ້ນມັນເປັນເລື່ອງທີ່ວ່າສຸດທ້າຍແລ້ວ. ເລີ່ມຕົ້ນນີ້ຕ້ອງກະກຽມຕຽມພ້ອມ ມີສະຕິ ມີຄຸນນະທຳ ມີສິນທຳ ມີສັດຈະທຳ ມີຄວາມທ່ຽງທຳ ເປັນຄົນດີເນາະ. ລູກຫຼານຢູ່ບ້ານເຮົາຟັງນະ ເຖົ້າແກ່ຢູ່ນີ້ ຂໍໂທດເດີທີ່ວ່າຂ້າພະເຈົ້າເວົ້າຈັ່ງຊີ້ ຂ້າພະເຈົ້າບໍ່ໄດ້ມາສອນຜູ້ເຖົ້າຜູ້ແກ່ເດີ. ຜູ້ເຖົ້າຜູ້ແກ່ຢາກຟັງກໍຟັງ ຢາກເຂົ້າໃຈກໍເຂົ້າໃຈ ບໍ່ເຂົ້າໃຈກໍບໍ່ເປັນຫຍັງ. ແຕ່ວ່າພະສົງອົງຄະເຈົ້າຄືກັນ ເພາະວ່າພະກໍບໍ່ໄດ້ຊິຮູ້ເບິດແນວນີ້ ເພິ່ນກໍຮູ້ແຕ່ແນວເພິ່ນຮູ້. ດັ່ງນັ້ນໃຫ້ຕຽມພ້ອມ. ສະພາບການນີ້ເປັນສະພາບການທີ່ໜ້າເປັນຫ່ວງທີ່ສຸດ. ໜຶ່ງ ບໍ່ແມ່ນແຕ່ເລື່ອງຂ່າວໃດທີ່ລຸງຮູ້ນີ້ນະ ມັນຮູ້ສຶກໃນໂຕເອງພີ້ໃດ ຮູ້ສຶກ ມັນສຳຜັດ ສຳຜັດໃນຈິດໃຈຂອງເຮົານີ້ແຫຼະ ມັນມີແນວສຳຜັດ. ນັ້ນລະ ປາເຊງບັ້ງໄຟນະ ຫາໄວ້ຫຼາຍໆ ເຮັດປາແດກໄວ້ ຕາກໄວ້. ກໍບໍ່ປອດໄພເໝືອນກັນ ເພາະວ່າມັນໃກ້ກັບອາລາສກາ ໃກ້ກັບຣັດເຊຍ ບໍ່ປອດໄພເໝືອນກັນ. ຖ້າເກີດສົງຄາມນິວເຄລຍນີ້ ການາດາເຈີກ່ອນໝູ່ເດ້ ເພາະມັນຢູ່ກັບອາເມລິກາເດ້. ແຕ່ປອດໄພຫຼາຍຢູ່ດອກ ມັນກວ້າງ ບ່ອນຫຼົບບ່ອນລີ້ມັນບໍ່ອຶດເນາະ ອາຫານການກິນກໍມັນບໍ່ອຶດ. ເຂົາຕຽມພ້ອມຢູ່ແລ້ວ ລັດຖະບານເຂົານະ. ປະເທດອັນນີ້ປູປານານາມັນກໍບໍ່ອຶດ ຂອງປ່າກໍບໍ່ອຶດຢູ່ນີ້ນະ ບ້ານອັນນີ້. ສະບາຍດີນ້ອງລັດດາວອນ. ຕຽມການໄວ້ ພີ່ນ້ອງຢູ່ຕ່າງປະເທດກໍໄດ້ ຢ່າງໜ້ອຍກໍມີເຂົ້າມີນ້ຳຈັກສີ່ຫ້າເປົາໄວ້ຢູ່ໃນເຮືອນເດີ. ຈັກໜ້ອຍບາດໄປເອົາແລ້ວບໍ່ມີຈັກເປົານະ ມັນຍາກໃດ໋. ຂົາມັກກິນເຂົ້າໜຽວກໍຊື້ເຂົ້າໜຽວມາໄວ້, ມັກເຂົ້າເຈົ້າກໍຊື້ເຂົ້າເຈົ້າມາໄວ້, ໃຫ້ມັນມີໄວ້ສີ່ຫ້າເປົານະ. ຮູ້ຈັກວ່າມັນເກີດແລ້ວໄປຊື້ເອົາກໍໄດ້ ຫຼືມັນກຳລັງຊິເກີດ ເຮົາກໍໄປຊື້ໄວ້ກໍໄດ້, ແຕ່ມັນຊິແພງ ມັນຊິບໍ່ທັນ. ແມ່ນແຫຼະ ຢູກຢານັ້ນມາກໍຕ້ອງຕຽມໄວ້ຄືກັນ, ຢາຈຳເປັນວ່າຊັ້ນໄປ, ຢາແກ້ປວດ ແກ້ຖ່າຍ ແກ້ປວດຫົວມົວເກົ້າ ຕ້ອງຕຽມທຸກສິ່ງທຸກຢ່າງນັ້ນແຫຼະ. ຂອງຈຳເປັນວ່າຊັ້ນໄປ ທຸກສິ່ງທຸກຢ່າງ. ໄລຍະນີ້ບໍ່ໄວ້ໃຈ, ລຸງບໍ່ໄວ້ໃຈ ລຸງຈັ່ງບອກ. ບໍ່ໄວ້ໃຈຍ້ອນຫຍັງ? ເພາະວ່າສອງປະເທດນັ້ນຕິດອັນຕະລາຍແລ້ວເດີ. ລຸງຊິໄລ່ໃຫ້ເຫດໜຶ່ງ, ຣັດເຊຍເສຍຫາຍໜັກໃນຕອນນີ້, ຖືກຢູເຄຣນຈັດການ ແລ້ວມັນບໍ່ຍອມເສຍປຽບ. ຄັນບໍ່ຍອມເສຍປຽບ ໄປເອົາເກົາຫຼີເໜືອມາ, ເກົາຫຼີເໜືອກໍເສຍຄົນຫຼາຍ ຕາຍຫຼາຍ, ຢາກອາລະວາດເກົາຫຼີໃຕ້. ຄັນເລີ່ມຕົ້ນຈາກເກົາຫຼີໃຕ້ ເກົາຫຼີເໜືອແລ້ວ, ຈີນໄຕ້ຫວັນກໍຊິສວຍໂອກາດ. ເຫັນບໍ່? ດັ່ງນັ້ນ ຈຸນີ້ແຫຼະ ມັນຈະເກີດສົງຄາມແບບນີ້. ສ່ວນໃນອີຣານນັ້ນ ເກີດບໍ່? ເກີດ, ຄົງຈະເກີດ, ເພາະການເຈລະຈາກັນນີ້ ມັນບໍ່ໄປບໍ່ລອດແລ້ວ, ມັນບໍ່ເຫັນທ່າທີດີແລ້ວ. ເຖິງຢຸດ ນາຍອາຍາໂຕລານັ້ນກໍໄປບໍ່ລອດ, ເພາະລັກເງິນໄປແລ້ວ, ແຕກກັນແລ້ວ, ໃນອີຣານແຕກກັນແລ້ວ. ທະຫານ 50,000 ຄົນ ປ່ຽນຂ້າງມາຢູ່ທາງພະເຈົ້າແຜ່ນດິນແລ້ວ, ທາງລູກຂອງພະເຈົ້າຊາແລ້ວ. ນາຍພົນກໍໂຕນໜີແລ້ວ, ເອົາເງິນໜີໄປແລ້ວສອງຄົນແລ້ວ. ອາຍາໂຕລາກໍຂົນເງິນໜີໄປຣັດເຊຍແລ້ວ, ແຕ່ຊິເອົາຍົນຂຶ້ນຕອນນີ້ບໍ່ກ້າເອົາຂຶ້ນແລ້ວ, ຢ້ານເຂົາຍິງ. ບໍ່ຮອດວັນສຸກຊ້ຳ, ຫາທາງບ້ຽວແລ້ວວັນສຸກກໍໄດ້. ເຫັນບໍ່? ໄປບໍ່ໄດ້ແລ້ວ. ນາຍທະຫານກໍປ່ຽນຂ້າງ, ນາຍຕຳຫຼວດກໍປ່ຽນຂ້າງ, ແກ້ເຄື່ອງອອກ. ບາງຄົນສະຫວາມິພັກ, ບາງຄົນເອົາທະຫານໄປຮ່ວມມືກັນແລ້ວ, ຕຽມການໄວ້ແລ້ວ. ເພາະວ່າໃຜກໍບໍ່ຢາກຕາຍ, ໃຜກໍບໍ່ຢາກເກີດສົງຄາມ. ເປັນຫຍັງຊິຕາຍເພື່ອບັກຜ້າປົກຫົວຫັ້ນ? ເປັນຫຍັງຊິຕາຍເພື່ອພວກສາສະໜາບ້າໆນີ້? ນີ້ ປະຊາຊົນອີຣານເຂົາຕັ້ງຄຳຖາມເບິດແລ້ວ, ເຂົາມີຄຳຕອບເບິດແລ້ວໃດ໋. ເຂົາບໍ່ໄປຕາຍນຳມັນແລ້ວໃດ໋. ດຽວນີ້ມັນເປັນບ້າ, ມັນຊິໄປທາງໃດດຽວນີ້? ມັນກໍຮ້ອງຣັດເຊຍ, ແຕ່ຖາມວ່າຣັດເຊຍຊິມາຊ່ອຍໄດ້ບໍ່? ເອົາ ຕົວເອງກໍຍັງບໍ່ລອດແລ້ວ. ຈີນເນຍຊິມາຊ່ອຍໄດ້ບໍ່? ເອົາ ຕົວເອງກໍບໍ່ລອດອີກ. ຖາມວ່າຊິສູ້ອາເມລິກາໄດ້ບໍ່? ມັນກໍສະແດງຈັ່ງຊັ້ນແຫຼະ, ເພາະວ່າຄົນໃກ້ຕາຍມັນຕ້ອງສະແດງແບບນັ້ນໃດ໋. ເຈົ້າບໍ່ເຫັນບໍ່ ຊາດຳ ຮູເຊນ, ເຈົ້າບໍ່ເຫັນບໍ່ ກາດາຟີ, ໃກ້ຕາຍເປັນແບບນັ້ນເບິດ. ຜີມີແຮງຄຸມຕາມັນເບິດແລ້ວ, ເລືອດເຂົ້າຕາມັນແຫຼະ. ເລືອດເຂົ້າຕາມັນເບິດແລ້ວ, ມັນບໍ່ເຫັນຮຸ່ງແລ້ວ. ບັກຊາດຳມັນກໍເປັນແບບນັ້ນຄືກັນແມ່ນບໍ່ລະ? ໄປກໍມີຕັ້ງແຕ່ອາເມລິກາກັບອີຣານເວົ້າກັນ, ຟັງບໍ່ຟັງກໍຈົບຢູ່ຫັ້ນ. ບໍ່ຟັງດອກ, ມັນເອົາບໍ່ໄດ້, ມັນຮັບບໍ່ໄດ້, ເພາະເງື່ອນໄຂສີ່ຂໍ້ຂອງອາເມລິກາມັນຮັບບໍ່ໄດ້. ອາເມລິກາຫາເຫດແລ້ວ, ໃຫ້ສີ່ຂໍ້ ເຈົ້າຢຸດຫຼືບໍ່ຢຸດ? ນະ ບໍ່ເຂົ້າໄປເລິກດອກ, ເຮົາບໍ່ຕ້ອງເຂົ້າໄປເລິກ. ລຸງບອກເຜີນໆນະ. ນີ້ ດັ່ງນັ້ນ ໃນເມື່ອວ່າອີຣານປ່ຽນໄປແລ້ວ, ຣັດເຊຍວາບເລີຍ, ຈີນກໍວາບເລີຍ, ນ້ຳມັນກໍບໍ່ມີ. ເລື່ອງມັນແບບນີ້ແຫຼະ. ດັ່ງນັ້ນ ສົງຄາມໃຫຍ່ຈະເກີດຍ້ອນຫຍັງ? ເພາະສອງປະເທດທີ່ເສຍປຽບນັ້ນແຫຼະ ເຂົາຈະລວມຕົວກັນເປັນອັກຊະກັບເກົາຫຼີເໜືອ. ອີຣານບໍ່ໄປນຳແລ້ວ ບໍ່ໄປຕາຍແທນແລ້ວ.